ເຮົາຊິມາເວົ້າຄືນກ່ຽວກັບສິ່ງທີ່ມື້ວານບິກໄດ້ເວົ້າໄປ ໄດ້ຮຽນໄປເນາະ ກໍຄືອາຫານຫຼາຍປະເພດບໍ່ໄດ້ໝາຍຄວາມວ່າຈະມີຄຸນຄ່າທາງໂພຊະນາການສູງ. ມີໃຜເຂົ້າໃຈສິ່ງທີ່ບິກສອນໄປມື້ວານແດ່ ວ່າມັນກ່ຽວກັບຫຍັງ? ເຂົ້າໃຈເລີຍ. ຕ້ອງເຂົ້າໃຈເນາະ. ເອີ ຄຳກ່ອນ ທົດຄືນ ທົດຄືນບົດຮຽນ. ເຂົ້າໃຈວ່າມື້ວານນີ້ເຮົາຮຽນກ່ຽວກັບອັນອາຫານມັນມີຫຼາຍຊະນິດ ແຕ່ທຸກຊະນິດມັນບໍ່ແມ່ນວ່າເປັນອາຫານດີເບິດ ແລ້ວກໍບໍ່ແມ່ນອາຫານທີ່ບໍ່ດີ. ມັນມີທັງດີ ແລະ ບໍ່ດີ. ສະນັ້ນເຮົາຕ້ອງເລືອກກິນອັນທີ່ມັນດີຕໍ່ຮ່າງກາຍຂອງເຮົາ, ໂຕທີ່ມັນມີໂພຊະນາການສູງ. ຖ້າໂຕບໍ່ມີໂພຊະນາການສູງ ເຮົາອົດບໍ່ໄດ້ແທ້ໆ ເຮົາກໍກິນໜ້ອຍເອົາ. ຖືກຕ້ອງເນາະ. ຍັງມີໃຜອີກບໍ່? ແລ້ວເຮົາຄວນເຮັດອາຫານແນວໃດຈຶ່ງຈະສາມາດເຮັດໃຫ້ອາຫານນັ້ນຍັງຄົງມີສານອາຫານ ໂປຣຕີນ ໂພຊະນາການທີ່ດີໄດ້? ລວກ ຕົ້ມ ໂອເຄເນາະ. ກໍຄືສຸຂະພາບທີ່ດີ ໂພຊະນາການທີ່ສົມບູນ. ພວກເຮົາມັກຈະກິນອາຫານຫຼາຍຊະນິດ ໂດຍທີ່ຄິດວ່າສານອາຫານຫຼາກຫຼາຍຊະນິດ ກໍແຮ່ງຈະມີໂພຊະນາການຫຼາຍຂຶ້ນ. ອັນນີ້ຖືກບໍ່? ຖືກບໍ່? ບໍ່. ເວົ້າໃໝ່ ອັນເມື່ອກີ້ນີ້ເວົ້າໃໝ່ດູ. ກໍຄື ເວົ້າແມ່ນ ມີອາຫານຫຼາກຫຼາຍຊະນິດ ເພື່ອສຸຂະພາບທີ່ດີ ອາຫານທີ່ສົມບູນຫັ້ນ ພວກເຮົາມັກຈະກິນອາຫານຫຼາຍຊະນິດ ໂດຍຄິດວ່າສານອາຫານຫຼາຍສ່ຳໃດກໍຈະມີໂພຊະນາການຫຼາຍຂຶ້ນ. ກໍຄືອາຫານພວກນີ້ນີ້ແຫຼະ ເຮົາເບິ່ງມັນຄືຫຼາກຫຼາຍສີສັນ ມັນຄືຈະມີໂພຊະນາການສູງແມ່ນບໍ່? ແຕ່ວ່າທີ່ຈິງແລ້ວມັນຈະມີໂພຊະນາ ຕ່ຳ ມັນຈະແບບ ສານອາຫານບໍ່ຢູ່ບໍ່ຄົງທີ່ວ່າຊະ. ແມ່ນ. ພວກໂປຣຕີນພວກຫຍັງບໍ່ມີແລ້ວ. ເບິ່ງມັນຄືໜ້າແຊບ ຄືຫຼາຍສີສັນ ແຕ່ວ່າມັນຈະເປັນຈຳພວກແປ້ງ ຫຼືວ່າຄາໂບໄຮເດຣດພວກນັ້ນຫຼາຍກວ່າ ທີ່ມັນຜ່ານການປຸງແຕ່ງ ແລ້ວກະໃສ່ສີອາຫານທີ່ເຮັດໃຫ້ເຮົາດຶງດູດຄວາມສົນໃຈໃຫ້ເຮົາຢາກກິນ ຢາກຊີມພວກນີ້. ສ່ວນຂໍ້ເສຍທີ່ກິນອາຫານຂ້າງເທິງຫັ້ນ ທີ່ເຮົາເວົ້າໄປຫຼາຍ ມັນຈະເຮັດໃຫ້ເຮົາເປັນໂລກຫຍັງ? ເອົ້າ ນ້ຳສີ ເອີ ໃຫ້ເຮົາເປັນໂລກແນວໃດ? ໃຫ້ເຮົາດີບໍ່? ກິນອາຫານບໍ່ດີເນາະ ຈະເຮັດໃຫ້ນ້ອງຫັ້ນເປັນຈັ່ງໃດ? ແຂ້ວບາງ ກະແມງ ເອີ ສົ່ງ ເອີ ແມ່ນໆ ຖືກຕ້ອງ. ເປັນເບົາຫວານ ໂລກຫົວໃຈ ນອນບໍ່ຫຼັບ. ນະຄະ ດູ ເອົາໝົດເລີຍ ເອົາໄປເບິດນີ້ກ່ອນ ບໍ່ແບ່ງໃຫ້ໝູ່ແດ່ ໝູ່ໄດ້ເອົາເລີຍ ຈະເຮັດໃຫ້ສະມາທິສັ້ນ. ຖືກຕ້ອງ. ເອື້ອຍອອນເດ? ກໍຄືຮ່າງກາຍອ່ອນເພຍ. ຖືກຕ້ອງ. ໂອເຄ ເກັ່ງຫຼາຍເນາະ ຂະນ້ອຍເຮົາເດ ສະມາທິສັ້ນ ເກັ່ງກັນ ແມ່ນເດ ເຊວບໍ່ສົມບູນ. ຕໍ່ໄປ ເຮັດໃຫ້ນອນ ນອນບໍ່ຫຼັບຊີ້ເນາະ. ໂອເຄ ຕໍ່ໄປສາວພອນ. ເຮັດໃຫ້ ເຈັບ ນີ້ ອັນນີ້ເຈັບຫຍັງ? ເຈັບຫຍັງ? ເອີ ເປັນໂລກຫົວໃຈ. ພຸດ ເອີ ໃໝ່ເດ? ເປັນແຂ້ວແຂງ ໂລກເບົາຫວານ. ຖືກຕ້ອງເນາະ. ເຮັດໃຫ້ເປັນໂລກເບົາຫວານ ເຮັດໃຫ້ຄວາມດັນຂຶ້ນ ອ່ອນເພຍ ນອນບໍ່ຫຼັບ ແຂ້ວເມັນ. ວ້າວ ເບິດລະໝູ່ໃໝ່ ໃໝ່ເດ? ໂລກຫົວໃຈ ໂລກເບົາຫວານ ນອນບໍ່ຫຼັບ ຊຶມເສົ້າ ແຂ້ວເມັນ. ຄັນອາລິງເວົ້າແນ່ນອນເລີຍ. ອາລິງເດ? ເຮັດໃຫ້ຕຸ້ຍ. ຖືກຕ້ອງ ແມ່ນແລ້ວເນາະ ທຸກຄົນເວົ້າມາກໍຖືກຕ້ອງ. ກໍຄືຄັນເຮົາກິນຈຳພວກອາຫານຂະຫຍະພວກນີ້ຫຼາຍ ຈະເຮັດໃຫ້ເຮົາເປັນໂລກຫຼາຍໆຢ່າງ. ສະນັ້ນເຮົາຍັງຊິກິນອີກບໍ່? ຂໍ້ເສຍຫັ້ນມັນຫຼາຍກວ່າຂໍ້ດີ. ແມ່ນ ຂໍ້ເສຍມັນຫຼາຍກວ່າຂໍ້ດີ ແລ້ວເຮົາຍັງຄິດວ່າມັນກິນແລ້ວມັນຊິມີປະໂຫຍດ. ເອີ ແມ່ນ ຕ້ອງກິນ ພໍແຕ່ຢາກໜ້ອຍໜຶ່ງກໍພໍ. ດີແທ້ໆກໍບໍ່ກິນເລີຍກໍດີ ແຕ່ເຮົາກໍລ່ຽງບໍ່ໄດ້ເນາະ. ສະນັ້ນຂໍ້ດີຂອງການກິນອາຫານທີ່ມີປະໂຫຍດຈະເຮັດໃຫ້ຮ່າງກາຍເຮົາເປັນແນວໃດ? ເມື່ອວານນີ້ເຮົາເວົ້າໄປແລ້ວ. ເອົ້າ ອັນນີ້ໃຜເວົ້າກໍໄດ້ ອາຈານຈະມັກ ກໍຄື ຄັນເຮົາກິນອາຫານທີ່ດີ ມີປະໂຫຍດ ຄົບສານອາຫານ ກໍຄືກົງກັນຂ້າມກັບໂຕທີ່ເຮົາເວົ້າໄປເມື່ອກີ້ຫັ້ນ ຈະເຮັດໃຫ້ເຮົາເປັນແນວໃດ? ໃຫ້ເຮົາຫຸ່ນດີ ອີຫຍັງດີ ເຮັດໃຫ້ແຂງແຮງ ເຮັດໃຫ້ມີຄວາມສຸກ ຍິ້ມໄດ້ຕະຫຼອດເວລາ. ເປັນໄວລຸ້ນກໍຍິ້ມບໍ່ໄດ້ເດ້. ເຂົາເອີ້ນວ່າອາລົມດີ ໄບໂພລາ. ກິນອາຫານແບບເຮົາອີ່ມເນາະ ເຮົາແບບ ຕອນໃດເຮົາກໍອີ່ມ ບໍ່ໄດ້ຮູ້ສຶກຫິວ ອາລົມກໍຈະດີ ເລີຍແບບຍິ້ມຫົວ ເຂົາເອີ້ນອາລົມດີ ບໍ່ແມ່ນບູດ. ບໍ່ແມ່ນໜ້າບູດຢູ່ຕະຫຼອດ. ສົດຊື່ນ. ເອີ ສົດຊື່ນກໍໄດ້. ສົດຊື່ນແຈ່ມໃສ ແລ້ວກະເຮົາຈະເປັນໂລກງ່າຍບໍ່ ຫຼືວ່າແນວໃດ ຄັນເຮົາກິນ? ເຮົາກິນອາຫານທີ່ດີ ພູມຕ້ານທານກໍຈະສູງ ຈະຫຼຸດຄວາມສ່ຽງທີ່ຈະເປັນທຸກໆໂລກເລີຍ. ທັງໂລກເບົາຫວານ ຄວາມດັນ ໂລກຕຸ້ຍບໍ ໜ້າມືດຕາມົວຊີ້ ຫຼາຍໆໂລກ ທຸກໂລກເລີຍ ຖ້າເຮົາກິນອາຫານທີ່ດີ ແມ່ນມັນຈະຫຼຸດຄວາມສ່ຽງລົງ. ກໍມັນຈະໄປຊ່ວຍສ້າງເຊວໃນຮ່າງກາຍຂອງເຮົາ ໃຫ້ ຈື່ຕິ ເຊວແມ່ນຫຍັງ? ຈື່ ໃຫ້ເກີດຂຶ້ນໄດ້ດີ ແລ້ວກໍນີ້ຈະເປັນຂໍ້ດີຂອງການກິນອາຫານທີ່ມີປະໂຫຍດ. ຕໍ່ໄປ ອາຫານຈຳພວກເສັ້ນຮ້ອນ, ມັນຝຣັ່ງ, ມັນເມືອກ ພວກນີ້ ມັນຈະມີສານອາຫານ ກໍຄືສານອາຫານດຽວ ກໍຄືຄາໂບໄຮເດດ ແລ້ວກໍມັນຈະມີໂພຊະນາການຂອງມັນ ກໍຄືຊ່ວຍເຮົາມີແຮງໃນການເຮັດວຽກ ມີຫຍັງພວກນີ້ ລະຄິດວ່າເຮົາຈະເອົາອາຫານພວກນີ້ໄປເຮັດເມນູໃດຈຶ່ງຄົງສານອາຫານຄາໂບໄຮເດດຂອງມັນໄດ້ດີ? ເອົາໄປເຮັດແນວໃດ? ຕົ້ມ ລວກ ຕົ້ມລວກ. ເອົາ ເລີ່ມຈາກອັນນີ້ ເຈົ້າເອົາໄປເຮັດແນວໃດກິນ? ທຸກເມນູ ຖ້າເຮົາເຮັດງ່າຍໆ ຕົ້ມ ໜຶ້ງ ບໍ ກໍຈະດີ ແຕ່ເຖິງເຮົາຊິຕົ້ມ ລວກ ແລ້ວເຮົາເອົາແປ້ງນົວ ເອົາອັນນີ້ເອົານັ້ນໃສ່ ສຸດທ້າຍມັນກໍບໍ່ດີຄືເກົ່າ. ຄືເວົ້າງ່າຍໆ ກໍຄືເຮົາລົດການປຸງແຕ່ງລົງ ແລ້ວເຮັດອີ່ຫຍັງທີ່ມັນແລ້ວໆ ໄວໆ ແລ້ວກໍບໍ່ຕ້ອງໃສ່ຫຍັງ ກໍຄືແບບນັ້ນມັນຈະ ສານອາຫານມັນຈະຢູ່ຫຼາຍ. ໂອເຄ ແລ້ວກໍມາເວົ້າຖືກແລ້ວເນາະ ກໍຄືເຮົາຄວນເອົາອາຫານພວກນີ້ໄປເຮັດໃຫ້ມັນງ່າຍຂຶ້ນ ກໍຄືຕົວຢ່າງວ່າມັນດ້າງແມ່ນບໍ່? ເຮົາເອົາໄປເຮັດຈັ່ງໃດອາຈານບິກ? ເຮົາເອົາໄປ ປີ້ງກໍໄດ້ ໜຶ້ງກໍໄດ້ ເອົາໄປຕົ້ມກໍໄດ້ ໄປຫຍັງກໍໄດ້ທີ່ໃສ່ເຄື່ອງປຸງໜ້ອຍ ເພື່ອໃຫ້ມັນຮັກສາໂພຊະນາການ ຫຼື ສານອາຫານຂອງມັນ. ກໍຄືອັນທີ່ໄດ້ອະທິບາຍໄປມື້ວານ ຖ້າເອົາໄປເຮັດເປັນຈຳພວກນ້ຳຫວານອີ່ຫຍັງຈັ່ງນັ້ນກໍ ສານອາຫານຂອງມັນກໍຈະຫຼຸດລົງ. ແມ່ນ ຈາກທີ່ມັນຢູ່ສູງໆ ມັນກໍຈະຕ່ຳລົງ. ແມ່ນ ເພາະວ່າມັນເປັນຕົ້ມໃສ່ນ້ຳຕານ ຄືເຮົາກິນນ້ຳຕານ ແຕ່ມັນກໍຍັງແຊບຢູ່. ແຕ່ໃນຄວາມເປັນຈິງແລ້ວ ບໍ່ແມ່ນພວກເຮົາຈະກິນອາຫານທີ່ແບບຄືຫຼາກຫຼາຍສີສັນເນາະ ບໍ່ແມ່ນວ່າເຮົາຈະໄດ້ຄົບ ຫຼືວ່າໄດ້ຮັບສານອາຫານທີ່ພຽງພໍ. ກໍຄືຄັນເຮົາກິນຄືແບບ ຕົວຢ່າງເຊັ່ນ ອາຈານບິກເວົ້າມື້ວານຫັ້ນເດວ່າ ກິນແຕ່ໝີ່ ແຕ່ແປ້ງ ຫຼືວ່າກິນແຕ່ເຂົ້າ ລະເຮົາກິນຕະຫຼອດກໍຈະເຮັດໃຫ້ຮ່າງກາຍຂອງເຮົາຫັ້ນຈ່ອຍ ຫຼືວ່າແບບເປັນຄືຄົນຂາດສານອາຫານ ຂາດສານອາຫານ ປະເພດອື່ນໆ ຄືພວກຄາໂບໄຮເດຣດບໍ ອີ່ຫຍັງຈັ່ງນັ້ນ. ເພາະວ່າຄັນເຮົາກິນແຕ່ອັນດຽວ ມັນກໍຈະໄດ້ຮັບສານອາຫານແຕ່ອັນດຽວ ແລ້ວມັນກໍຈະຕີກັນ. ຄືໝີ່ກັບອັນພິຊຊາ ສ່ວນຫຼາຍສານອາຫານມັນທີ່ຢູ່ໃນຫັ້ນແມ່ນມັນຈະມີສະເພາະຄາໂບໄຮເດຣດ. ແປ້ງ ໝີ່ກັບຄາໂບໄຮເດຣດ ແລ້ວມາກິນພິຊຊາຊີ້ກໍເປັນມີແຕ່ຄາໂບໄຮເດຣດ ແລ້ວມີວິຕາມິນ ໂປຣຕີນ ເຮົາກໍບໍ່ໄດ້ກິນ ເຮົາກິນແຕ່ສອງຢ່າງນີ້ ແລ້ວເຮົາເປັນສິ່ງທີ່ເຮົາມັກກິນ ເຖິງພວກນ້ອງຊິບໍ່ໄດ້ກິນພິຊຊາ ປ່ຽນເປັນເຄບ ເປັນອີ່ຫຍັງ ມັນກໍຄືກັນ. ສ່ວນຫຼາຍມັນມີແຕ່ແປ້ງ ແປ້ງຫຼາຍໆ ແລ້ວເຮົາໄດ້ກິນແຕ່ຄາໂບໄຮເດຣດ ແລ້ວຍັງສານອາຫານຫຼາຍໆຢ່າງເຮົາບໍ່ໄດ້ກິນ ຈະເຮັດໃຫ້ຮ່າງກາຍເຮົາຂາດສານອາຫານ ແລ້ວກໍຈະສົ່ງຜົນໃຫ້ບາງຄົນເຫັນຜົນທຳອິດເລີຍກໍຄືສິວຂຶ້ນ ໜ້າຜິວຄ້ຳລົງບໍ ເບິ່ງໜ້າຕາຄືບໍ່ສົດຊື່ນ ແບບນີ້ກໍແມ່ນຄືກັນ ກ່ຽວກັບອາຫານການກິນເບິດເລີຍ. ຖືກຕ້ອງເນາະ. ຕໍ່ໄປຈະເປັນ ເຮົາເບິ່ງຮູບນີ້ມັນສານອາຫານຄົບແລ້ວບໍ່? ມັນຍັງຂາດຫຍັງແດ່ຢູ່ໃນຂໍ້ນີ້? ຂາດຜັກ. ເກັ່ງຫຼາຍເນາະ ໄດ້ຜັກ ແຕ່ມັນກໍມີຜັກແລ້ວເດ້. ມັນພໍລະບໍ່? ມັນມີເກີນໄປ. ສ່ວນຫຼາຍມັນຈະມີເປັນໂປຣຕີນ. ແມ່ນ ສ່ວນຫຼາຍມັນຈະເປັນໂປຣຕີນ ຈຳພວກໂປຣຕີນທີ່ໃຫ້ພະລັງງານແກ່ຮ່າງກາຍເຮົາ ມັນຈະຂາດຜັກໄປຢ່າງໜຶ່ງບໍ່ໄດ້ ກໍຄືຄາໂບໄຮເດຣດຈາກຜັກ, ເມັດພືດ, ໝາກໄມ້ ແລ້ວກະນົມ, ໄຂ່, ໄຂມັນຕ່ຳ ຈຳພວກເຈ້ເຂົາມັກກິນຫັ້ນນະ. ແລ້ວກະມັນຈະມີຜັກທີ່ຊ່ວຍໃຫ້ສ້າງເສັ້ນໃຍ ເຮັດໃຫ້ເຮົາອີ່ມງ່າຍ ແລ້ວກະຊ່ວຍຫຼຸດຜ່ອນການກິນອາຫານຈຸກຈິກ ຫຼຸດຜ່ອນການເກີດເບົາຫວານ ກໍຄືຄາໂບໄຮເດຣດມັນຈະໄປຊ່ວຍໃຫ້ເຮົາອີ່ມ ຄືອີ່ມຢູ່ໃນທ້ອງຫັ້ນແຫຼະ. ຄືສົມມຸດວ່າເຮົາກິນອີ່ມແລ້ວແມ່ນບໍ່ ເຮົາກໍຈະບໍ່ໄປກິນຈຳພວກອາຫານຂະຫຍະ ຈຳພວກເຄ້ກບໍ ຂະໜົມປັງບໍ ຈຳພວກລູກຊີ້ນບໍ ພິດຊາ ກະແລັມ ເວົ້າແລ້ວຫິວ. ແລະໃນຈານນີ້ເດ້ ພວກເທີ ເບິ່ງເປັນແນວໃດ? ມັນຄົບບໍ່ ສານອາຫານມັນ? ເຫັນຢູ່ບໍ່? ມີໄຂ່ ມີຊີ້ນ ມີໝາກເລັ່ນ ຄົບ ຄົບ ມີຜັກອີ່ຫຍັງກໍບໍ່ຮູ້. ຄົບບໍ່? ແຕ່ຜັກ ຜັກຂຶ້ນຂີດໄດ້ຢູ່ບໍ່? ຜັກຫຼືຢາ? ປະດັບຈານ. ມັນຈະມີໄຂ່ ມີໝາກເລັ່ນ ແລ້ວກໍມີອັນໝາກເຊີຣີບໍ ແລ້ວກໍຊີ້ນ ບລູເບີຣີພວກນີ້ ມີຮອດໝາກນາວຢູ່ເດ້. ມັນບີບຊື່ໆເດ້. ມັນຈະເປັນການຈັດຈານ ແລ້ວກໍອາຫານຈານນີ້ມັນຈະລົດຈຳພວກການປຸງແຕ່ງ ກໍຄືມັນຈະເອົາໄປເຮັດງ່າຍໆ ກໍຄືໄຂ່ເອົາໄປຕົ້ມ ໄປຕົ້ມ ເອົາໄປຕົ້ມ ໄປລວກ ຊີ້ນກໍຕົ້ມ ບໍ່ໄດ້ຜ່ານການຈືນ ຫຼືວ່ານ້ຳມັນໃດໆ. ຄືໝາກເລັ່ນ ໝາກເລັ່ນກໍບໍ່ໄດ້ຜ່ານການປຸງແຕ່ງເລີຍ ກໍຄືປາດມາໃສ່ຈານ. ເຂົ້າໃຈເນາະ. ສົມມຸດວ່າຊິໃຫ້ເຮັດອາຫານຈານໜຶ່ງທີ່ມີຄາໂບໄຮເດຣດ ຫຼືວ່າມີຈຳພວກເມັດພືດ ມີຫຍັງພວກນີ້ ເຮົາຊິໃສ່ຫຍັງແດ່ ອາຫານຈານນີ້? ໃສ່ ອາລິງກ່ອນ. ໃຫ້ອາລິງເວົ້າກ່ອນ. ໃຫ້ອາລິງຕື່ມ. ຖ້າສົມມຸດອາລິງຊິຈັດ ຈານ ອາຫານເນາະ ຈານໜຶ່ງ ຄາບໜຶ່ງຫັ້ນນະ ຈານໜຶ່ງຫັ້ນ ມີຫຍັງແດ່? ມີຜັກ ມີຊີ້ນ ຜັກຫຍັງ? ຜັກຫຼາຍຊະນິດ. ຫຼາຍຊະນິດ ຄື ບໍ່ຕ່ຳຈາກສາມຊະນິດ ຈະມີສະຫຼັດ ໝາກເລັ່ນ ກັບຮູບ ກັບຮູບ ມີອີກ ມີລວກຜັກ. ຊີ້ນ ຊີ້ນກັບເຂົ້ານີ້ບໍ່ກິນເນາະ ໃຈເຢັນ. ແລ້ວກໍມີຊີ້ນ ປະລິມານຂອງທີ່ແບບເປັນຈານຫັ້ນນະ ປະລິມານຄື ສ່ວນໜຶ່ງຂອງຈານເນາະ. ຊີ້ນແມ່ນເອົາໄປແບບທອດ ບໍ່ໃສ່ນ້ຳ ໃສ່ນ້ຳມັນໜ້ອຍໜຶ່ງ ແລ້ວກະຈະມີເຂົ້າ ເປັນປະລິມານເຄິ່ງໜຶ່ງຂອງ ແບ່ງເຄິ່ງຈານ. ສ່ວນ ມັນຈະເປັນປະມານນີ້ ກໍຄືຜັກມັນຈະເປັນສອງສ່ວນຂອງເຂົ້າກັບຊີ້ນ ນີ້ກໍຄືເຮົາຮຽນມາທຸກໆຄາບຮຽນເລີຍຊະ ກໍຄືອາຫານຈານໜຶ່ງ ມັນຄວນມີຫຍັງແດ່? ເອົາ ຕໍ່ໄປນ້ອຍເວົ້າມາ ອາຫານຈານໜຶ່ງຊິໃສ່ຫຍັງແດ່? ຊື້ນ້ອຍຢ່າງດຽວກັນ ນ້ອຍ ນ້ອຍ ມີເຂົ້າ ແລ້ວກະຜັກ ເຂົ້າ ຜັກ ມີຊີ້ນ ເຂົ້າ ຜັກ ຊີ້ນ ຊີ້ນໄກ່ ຊີ້ນຄວນຫຼາຍກວ່າເຂົ້າບໍ່ ຫຼືວ່າແນວໃດ? ຂຽນໄວ້ກໍໄດ້. ບໍ່ ແມ່ນ ຊີ້ນຕ້ອງເປັນສ່ວນໜຶ່ງຂອງຜັກ ຜັກຈະເປັນສອງສ່ວນເນາະ. ໂອເຄ ຕໍ່ໄປສາວມຸດ ຈານໜຶ່ງຄວນມີຫຍັງແດ່ ອາຫານຈານໜຶ່ງ? ມີມັນ ແລ້ວກໍໄຂ່ໄກ່ ແລ້ວກໍຜັກຫຼາຍໆຊະນິດ. ສະແດງວ່າມຸດກິນໄຂ່ເປັນໂປຣຕີນຈະແທນຊີ້ນເນາະ. ໂອເຄ ຕໍ່ໄປໄມ? ບໍ່ອີ່ມກັບຊີ້ນ ອີ່ມນຳແດ່ ແລ້ວກໍມີຜັກ. ຖືກຕ້ອງ ຍັງ ເຂົ້າກໍຕ້ອງສັ່ງ. ໂອເຄ ຖືກຕ້ອງ. ສາວພອນເດ້? ສາວພອນຊິເລົ່າເລື່ອງສາວພອນ. ນີ້ບໍ່? ອັນໃດສ່ຳນີ້? ອັນໃດສ່ຳນີ້? ບໍ່ຮູ້ວ່າລວກແລ້ວ. ມີຊີ້ນ ມີຜັກ ມີຫຼາຍຊີ້ນ. ຕໍ່ໄປ ມີຜັກສ່ຳນີ້ ແລ້ວກໍປາສ່ຳນີ້ ແລ້ວກໍໄຂ່ ເຂົ້າສ່ຳນີ້. ແຊບ ແຊບ ແຊບ. ເອົາເຜັດເດ້ ແມ່ຄົວເຊຟຂອງເຮົາ. ມີປາແຊລມອນ. ວ້າວ. ມັນມ່ວງ ແລ້ວກໍລວກຜັກຫຼາຍຊະນິດ ແລ້ວກໍໝາກເລັ່ນນ້ອຍ. ຕາແຊບເນາະ. ຕໍ່ໄປສາວປານ້ອຍ. ມີຜັກຫຼາຍຊະນິດ ແລ້ວກະຊີ້ນ. ຮະ? ໄມ້ຄືບໍ່? ອັນນັ້ນຄື ຊີ້ນ ແລ້ວກະລວກເສັ້ນລອນ. ແມ່ນລະໃດ? ມີຜັກ ແລ້ວກະລວກເສັ້ນລອນ ແລ້ວຍັງອີກອັນໜຶ່ງເດ້ ຊີ້ນ. ອາຈານບໍ່ຟັງນັກຮຽນ. ອາຈານເວົ້າດຽວໄປ ໄປອອນ. ອັນ ຂະບຸນນີ້ແມ່ນຫຍັງ? ສາລີ ແຊລມອນ ໂປຣຕີນສີ່ໜ່ວຍກັບໄຂ່ໜຶ່ງໜ່ວຍ. ສ່ວນຜັກແກງ ລວກຜັກກວາງຕຸ້ງ ຖົ່ວເລັງ. ໂຄດຫຼາຍ ກິນຫຼາຍເນາະ. ກິນໄມ້ເລີຍເຈົ້າ. ໃສ່ຕໍ່ໄປນີ້ເດ້. ເຂົ້າ ເຂົ້າຫຼາຍຊະນິດ ຜັກ ແລ້ວກະຊີ້ນຊະນິດ. ໂອເຄ ເຂົ້າສ່ຳໃດກໍ? ໂອເຄ ຖືກຕ້ອງ. ເປັນຄົນເກັ່ງຫຼາຍເນາະ. ນີ້ກໍຄືອາຫານທີ່ແຕ່ລະຢ່າງທີ່ພວກເພິ່ນເວົ້າມາກໍຖືກ ແລ້ວກໍເຮົາຄວນເອົາໄປເຮັດງ່າຍໆ ກໍຄືເອົາໄປປຸງແຕ່ງງ່າຍໆ ກໍຄືຕົວຢ່າງ ໃນການພິມຜິດ. ກິນອາຫານ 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 ຖືກ ກິນອາຫານ ກິນອາຫານທີ່ເຮັດງ່າຍ ກໍຄືພວກນີ້ເດ້ ກໍຄືທີ່ທຸກຄົນໄດ້ເວົ້າໄປ. ເຊັ່ນ ໄຂ່ຕົ້ມ ງ່າຍໆ ມີແຕ່ເອົາໄປລວກ ບໍ່ໄດ້ໃສ່ເຄື່ອງປຸງຫຍັງ ໃສ່ບໍ່ແມ່ນ. ມີແຈ່ວແຖມໃຫ້ດ້ວຍ. ເຫັນບໍ່? ກໍຄືຈານນີ້ແມ່ນບໍ່? ຜັກອັນນີ້ເຮົາກໍເອົາໄປລວກ ໄປລວກ ສ່ວນສະຫຼັດເຮົາກໍກັບກິນກັບຊີ້ນ ແບບຊີ້ນກໍເອົາໄປລວກງ່າຍໆເລີຍ. ສ່ວນອັນນີ້ ຈານນີ້ຄົບບໍ່? ອາຫານມັນຄົບໝູ່ບໍ່? ຍັງຂາດຫຍັງ? ຍັງຂາດເຂົ້າ. ບໍ່ ຄັນກິນຜັກແທນເຂົ້າເດ ອັນນີ້ມັນເປັນອາຫານຄີນ. ສ່ວນຫຼາຍມັນຈະເປັນອາຫານຫຼຸດນ້ຳໜັກ ເຮັດໃຫ້ຮ່າງກາຍເຮົາແຂງແຮງ. ແລ້ວ ກິນໄຂ່ສອງໜ່ວຍກໍໄດ້ແລ້ວ. ແມ່ນ ຖ້າເຮົາກິນໄຂ່ເຂົ້າໄປ ມັນຈະເຮັດໃຫ້ເຮົາອີ່ມ ແລ້ວກໍບໍ່ກິນອາຫານຈຸກຈິກອີ່ຫຍັງຕ່າງໆນານາ. ເຕີມຜັກລົງໄປອີກເຄິ່ງຈານ. ຜັກມັນກໍຈະເຮັດໃຫ້ຜິວພັນເຮົາສວຍງາມ. ຈານນີ້ເດ້ ເປັນແນວໃດ? ຄົບຊຸດເລີຍເນາະ. ແຕ່ວ່າມັນຍັງຂາດອີ່ຫຍັງສັກຢ່າງ. ອັນນີ້ແມ່ນອີ່ຫຍັງ? ປູ. ປາທູ. ອັນນີ້ແມ່ນຫຍັງ? ບໍ່ເຫັນ ປູແຊລມອນ. ກະດອກປູນ້ອຍ. ຫອຍປູ. ຜັກ ຜັກນ້ອຍ. ມັນແມ່ນຫອຍ. ແມ່ນ ຫອຍທະເລ ຫອຍທະເລ ແລ້ວກະ ແລ້ວກະຖົ່ວລັນເຕົ້າ. ຖົ່ວລັນເຕົ້າ. ແຕ່ວ່າສ່ວນວ່າຈານນີ້ມັນຈະເປັນໂປຣຕີນຫຼາຍເດ້ ແລ້ວມັນກໍຈະມີທາດເຫຼັກຢູ່ບ່ອນຫອຍ ແລ້ວກໍມີໂປຣຕີນຢູ່ຊີ້ນ ກໍມີຄາໂບໄຮເດດ ຖົ່ວ ຄາໂບໄຮເດດ ຖົ່ວ ຖົ່ວລັນເຕົ້າ ຖົ່ວລັນເຕົ້າ. ນີ້ຕໍ່ໄປອາຫານຈານນີ້ເດ້ ມັນແຕກຕ່າງກັນແນວໃດ? ຄືຈານທີໜຶ່ງກັບຈານສຸດທ້າຍມັນເປັນແນວໃດ? ແກງຈືດຕິບໍ? ມັນຈະເປັນຂົ້ວ ຂົ້ວໃສ່ ຂົ້ວຜັກລວມມິດໃສ່ກຸ້ງ ແລ້ວກໍມັນຈະມີການປຸງແຕ່ງອາຫານແດ່. ເຫັນບໍ່ທາງຫຼັງ? ເປັນສີ ມີແຕ່ ພຣິກໄທກັບ ຮູ້ສຶກວ່າຕົວໃດດີກວ່າໝູ່? ອັນນີ້ດີ ອັນສຸດທ້າຍ ສຸດທ້າຍດີກວ່າໝູ່ ມັນເຮັດງ່າຍກວ່າໝູ່ ບໍ່ໃຫ້ຜ່ານການປຸງແຕ່ງຫຍັງຫຼາຍເດ້. ເອົາ ຖາມຈາກສາວທິບເຮົາເນາະ ອາຫານຈານໃດ? ຈານທີສາມ. ຈານທີສາມ ເປັນແນວໃດມັນຈຶ່ງດີກວ່າ ຍ້ອນຫຍັງ? ເພາະວ່າມັນບໍ່ໄດ້ປຸງແຕ່ງຫຼາຍ ມັນແຄ່ເອົາໄປລວກ ແລ້ວກໍປາທີ່ມາໃສ່ເກືອໜ້ອຍໜຶ່ງ ມັນໂຕດີກະແຄ່ຜ່ານການ ອາຮະ ຖືກຕ້ອງ. ນີ້ເດ້ ເລືອກຫົກໄດ້ດີທີ່ສຸດ. ລວກທຸກຢ່າງ. ຈານໃດດີກວ່າໝູ່? ຕົວທີສາມ. ຕົວທີສາມ ບໍ່ໃຫ້ປຸງແຕ່ງຫຼາຍ. ໃສ່ໄປລວກກ່ອນ. ອາຮະ ຖືກຕ້ອງ. ຄົນອື່ນ ເພື່ອສຸກເລີຍ. ຕົວທີສາມ. ຕົວທີສາມ ການປຸງແຕ່ງລວກຊື່ໆ ເຮັດໃຫ້ງ່າຍທີ່ສຸດ ມັນຈະດີທີ່ສຸດ. ອືຮຶ ຖ້າເຮົາກິນແລ້ວຮູ້ສຶກວ່າອີ່ມ ແລ້ວກໍໄດ້ຮັບສານປະໂຫຍດຫຼາຍບໍ່? ບໍ່ແມ່ນວ່າໃຫ້ມັນແຊບ ກິນໃຫ້ມັນອີ່ມ. ເອີ ແລ້ວອອນເດ? ເອົາອັນຕົວທີສາມມັນອີ່ມກວ່າ. ເຂົ້າ ອັນຢູ່ກັບໄຂ່ຫັ້ນແມ່ນຊີ້ນເປົ່າ? ແມ່ນ ອັນນີ້ແມ່ນປາແຊລມອນ ແລ້ວກະໄຂ່ຕົ້ມ ແລ້ວກະໝາກຖົ່ວທີ່ຜ່ານການລວກ ແລ້ວກະເຂົ້າ ເຂົ້າທີ່ເຈ້ເຂົາເຈົ້າມັກກິນຫັ້ນແຫຼະ. ຕໍ່ໄປປ້ານ້ອຍເລືອກຈານໃດ? ຕົວທີສາມ. ບໍ່ໄດ້ຜ່ານການປຸງແຕ່ງ. ປະເພດເດ? ເຮັດຊິລວກຂົ້ວຊະ. ເອົາຂົ້ວຫວາ? ເພາະວ່າມັນຈະບໍ່ໄດ້ປຸງອີ່ຫຍັງຫຼາຍ ເມນູຂົ້ວແບບນີ້. ເອົາ ແລ້ວແກງເດ? ໃສ່ພລິກໄທ. ແລ້ວແກງເດ? ແກງມັນເປັນພລິກໄທກັບເກືອເທົ່ານັ້ນ ແກງຈືດ. ອັນນີ້ມັນມີນ້ຳຊີອິ້ວເດ້ລະ. ເອີ ມັນມີ ບໍ່ ຂົ້ວທີ່ມັນ ຮູ້ໄດ້ຈັ່ງໃດ? ຄືບໍ່ເຮັດ ແບບຜັກ ອັນພວກເຄີຣີ ກຸ້ງ ຫຼືພວກໜ້າຕາມັນເປັນນີ້ ເຂົາເຈົ້າຈະລວກກ່ອນ ລວກແລ້ວກໍມາໂຄເລ ໂຄເລ ໂຄເລ ເອີ ມັນເປັນສູດອາຫານແບບນີ້ນະ. ຖືກ ມັນກໍຖືກເນາະ ເພາະວ່າ ເອີ ມັນກໍຖືກເກືອບທຸກຮູບເລີຍ ເພາະວ່າອາຫານພວກນີ້ມັນບໍ່ໄດ້ໃສ່ ຫຼືວ່າເຄື່ອງປຸງອີ່ຫຍັງຫຼາຍ ມັນພຽງແຕ່ເອົາໄປລວກ ແລ້ວກໍເອົາມາຕົ້ມ ຫຼືວ່າປະສົມປະສານເຂົ້າກັນ ແຕ່ລະຈານມັນກໍມີປະໂຫຍດຂອງມັນ. ຕໍ່ໄປສະເຫຼີຍເລີຍ. ແກງຈືດ. ແກງຈືດ ເພາະວ່າມັນບໍ່ໄດ້ໃສ່ເຄື່ອງປຸງອີ່ຫຍັງຫຼາຍ ໃສ່ເກືອ ພລິກໄທ. ມັນໄດ້ຮັບສານອາຫານທີ່ພຽງພໍບໍ່? ສຳລັບຜູ້ປ່ວຍເດ້. ກິນເຂົ້າມາໄດ້. ເອົາເລືອກແກງເນາະ ແກງມັນກໍມີປະໂຫຍດຢູ່ ແຕ່ວ່າບາງທີມັນກໍອາດຈະຂາດຜັກໄປໜ້ອຍໜຶ່ງ. ຮະ? ຂາດເດ້ ຕົວໃດ? ຜັກ ມັນມີແຕ່ຜັກຫອມ ແຕ່ມັນກໍມີແຄຣອດໄປແທນ ແລ້ວກໍມັນມີມັນຝຣັ່ງ ມີມັນຝຣັ່ງ ພວກນີ້ມັນກໍ ເອີ ເປັນວ່າມັນກໍຄົບຢູ່ຈານນີ້. ຕໍ່ໄປສາວພອນເດ້ ຊິກິນຈານໃດ? ມື້ສວຍ ຕົວທີສາມ. ຕົວ ເປັນຫຍັງຈຶ່ງກິນຈານທີສາມ? ລະອີ່ມບໍ່? ລະອີ່ມບໍ່? ກິນລະອີ່ມບໍ່? ອີ່ມບໍ່? ອີ່ມບໍ່? ອີ່ມ. ອີ່ມ. ສາວມຸດ ສາວມຸດ ເຈົ້າຊິກິນຈານໃດ? ເອົາຈານທີສາມ. ເພາະວ່າຈານທີສາມໄດ້ຂາຍດີ. ລົດຊີ້ນປາແຊລມອນລົງ ແລ້ວໃສ່ຜັກເພີ່ມໄດ້. ອໍ ສາວມຸດສາຍເຮລຕີ້ເນາະ. ສາວນີ້ເດ້ ລົດປາແຊລມອນລົງ ເອົາ ໜ້ອຍ ເອີ ສາວໜ້ອຍ. ຈານທີສາມ ເພາະວ່າບໍ່ໄດ້ປຸງແຕ່ງຫຍັງຫຼາຍ ແລ້ວກະໂພຊະນາການໃນຈານອາຫານອາດຈະບໍ່ດີ. ທີສາມ ເພາະມີສານອາຫານທາງທີ່ຈະຄົບຖ້ວນ. ໂອເຄ ເອົາໄປຕັດໃສ່ອາຈານທີສາມເດີ ລ້ານໜຶ່ງບໍ່ພໍຂ້ອຍ ປາຄົນລະຄີບ ປາຄົນລະພັນເນາະ. ຕໍ່ໄປ ຄັນເຮົາກິນອາຫານ ເຮົາຊິມີສຸຂະພາບແຂງແຮງບໍ່? ຄັນເຮົາກິນແຕ່ອາຫານ ເຮົາຕ້ອງເຮັດແນວໃດ? ຄວບຄູ່ກັບການ ອອກກຳລັງກາຍນຳ ແມ່ນ ເຊັບເງິນອອກກຳລັງກາຍເດ້ ຊີວິດອອກ ຍ່າງຂຶ້ນຂັ້ນໄດບໍ່? ແລ້ວເຮົາຊິອອກກຳລັງກາຍແບບໃດແດ່? ເອົ້າ ເລີ່ມຈາກອັນນີ້ ທີ່ ຍ່າງ ທີ່ຍ່າງ ໂອເຄ ອັນນີ້ເດ້? ຄັນ ແລ່ນ ແລ່ນ ເຮົາເຮັດຢູ່ຊຸມື້ນີ້ກໍອອກກຳລັງກາຍ. ເຮົາຊິເຮັດຈັ່ງໃດ? ຢູ່ເຮືອນບໍ່ ອອກກຳລັງກາຍ ຫຼືວ່າເກືອໄກ່ບໍ່? ເກືອໄກ່ກໍໄດ້ ໄກ່ກໍໂຍນຈັ່ງຊີ້ເດ້ ອອກກຳລັງກາຍຢູ່ ຢູ່. ການອອກກຳລັງກາຍນະ ບໍ່ແມ່ນແຕ່ເຮົາໄປແລ່ນ ໄປເຂົ້າຟິດເນັດອີ່ຫຍັງ ເຮົາຕີງ ຖືວ່າເຮົາຕີງ ເຮົາຍ່າງໄປຍ່າງມາ ເອີ້ນການອອກ ເປັນການອອກກຳລັງກາຍ. ຖ້ານອນຢູ່ຊື່ໆ ມັນກໍບໍ່ແມ່ນ. ນອກຈາກນັ້ນແມ່ນໆມາເລີຍ ຂໍແຕ່ເຮົາໄດ້ຂະຫຍັບຂະເຫຍື້ອນແບບເໜັງຕີງຄົນເນາະ ບໍ່ໄດ້ຢູ່ຊື່ໆນະ. ຂຽນໜັງສືມັນອອກກຳລັງກາຍເດ້. ມັນກໍອອກກຳລັງກາຍເລີຍ. ຕໍ່ໄປ ການສົ່ງ ການສົ່ງ ນີ້ອາຈານຜູ້ນີ້ໄປໃສ? ເອົາລູກຢູ່ເຮືອນຍ່າງຂຶ້ນບັນໄດ ອອກກຳລັງກາຍ ອອກກຳລັງກາຍທີ່ດີມາກ. ເອົາ ຢູ່ໃນບ້ານກໍຍັງບໍ່ຈຳເປັນຕ້ອງໄປແລ່ນ ບໍ່ແມ່ນວ່າແລ່ນຊິອອກກຳລັງກາຍ ເຕັມ ແມ່ນຍ່າງເລາະໄປມາ. ເພາະວ່ານະ ໄອອອນພໍແລ້ວ ອອກກຳລັງກາຍ ລອຍນ້ຳ ວ້າວ ອີ່ຫຍັງກໍ ລອຍນ້ຳ ຫຼິ້ນກິລາ ຫຼິ້ນກິລາຊະນິດໃດຕ້ອງວ່າ ຢາກຮູ້. ຕີບານ ຕີບານ ຄາດິໂອ ຄາດິໂອແມ່ນອີ່ຫຍັງ? ການອອກກຳລັງກາຍ ແລະ ຄາດິໂອ ແບບການອອກກຳລັງກາຍຢູ່ກັບທີ່ ທີ່ບໍ່ມີເຄື່ອງມື ແມ່ນເຂົາເອີ້ນຄາດິໂອ. ແບບມີເສື້ອ ເຂົາເຈົ້າຍຸກນັ່ງຈັ່ງຊີ້ ແລ້ວກໍແບບເຮັດຈັ່ງຊີ້ ແບບຄ້າຍໆຄື ແບບຟິດອັບອີ່ຫຍັງນະ ຍ່າງ ຍ່າງ ໄວຊ້ຳນະ ເຮັດແນວໃດ ຕີດອກ ຕີບານຂອງນັ້ນເດ້ ເຕະບານ ອັນນີ້ກໍເປັນການອອກກຳລັງກາຍ. ຕໍ່ໄປສາວພອນ ຊິເປັນແຣັບເປີ ຖູເຮືອນຄືກັນອີກ ບໍ່ເຮັດຈັ່ງອື່ນ ຖູເຮືອນລ້າງຖ້ວຍວ່າຊີ້ ຖູເຮືອນລ້າງຖ້ວຍ ຍ່າງຂຶ້ນຍ່າງລົງຂັ້ນໄດ ອັນນັ້ນກໍແມ່ນ ໄດ້ເດ້ ຍ່າງຂຶ້ນຍ່າງລົງຂັ້ນໄດ ຕີດອກ ຕີດອກ ໂອເຄ ອັນນີ້ເດ້ ເຕັ້ນເຊືອກ ເຕັ້ນເຊືອກ ແມ່ນເນາະ ທີ່ວ່າໄປກໍແມ່ນການອອກກຳລັງກາຍ ພຽງແຕ່ເຮົາຂະຫຍັບແຂນຂາເອງກໍເປັນການອອກກຳລັງກາຍຢ່າງໜຶ່ງ. ໂອ້ ເຮົາມີຄຳຕອບໃໝ່ ເຮົາຢາກໄປອອກກຳລັງກາຍຢູ່ເດ້. ວ້າວ ເປັນແດນເຊີແມ່ນບໍ່? ໂຍກ ໂຍກຈັ່ງຊີ້ ອອກກຳລັງກາຍແຂນ. ໂອ້ຍ ເມື່ອຍເດ້ ຕື່ນນອນມາເມື່ອຍເດ້ ອອກກຳລັງກາຍ ຕື່ນມາແລ້ວປວດຂານີ້ເດ້ ເນາະ ໄຂມັນມັນຈະຫຼຸດລົງ ຫຼຸດລົງເດ້ ລະລາຍໄຂມັນ ລະລາຍໄຂມັນ ການເຕັ້ນກໍແມ່ນເນາະ ແຕ່ວ່າບໍ່ຄ່ອຍສະໜັບສະໜູນ ເພາະວ່າໄປກິນເບຍໃສ່ແລ້ວເຕັ້ນ ເຕັ້ນແອໂຣບິກ ໄປກິນນ້ຳດື່ມເອົາ ບໍ່ຕ້ອງກິນເບຍ ກິນເບຍຈົນທ້ອງອືດ. ຍັງມີບ່ອນໃດບໍ່ເຂົ້າໃຈບໍ່? ແລ້ວກໍຍັງມີຫຍັງບໍ່ເຂົ້າໃຈອີກບໍ່ ທີ່ຢາກຖາມ? ຖາມຫົວຂໍ້ມື້ນີ້ແມ່ນຫຍັງ? ຫົວຂໍ້ມື້ນີ້ ກິນອາຫານທີ່ມີປະໂຫຍດບໍ່ເທົ່າກັບ ກໍຄືອັນຕໍ່ຈາກຫົວຂໍ້ຂອງວິກຫັ້ນແຫຼະ ຫົວຂໍ້ເກົ່າ ຫົວຂໍ້ເກົ່າ ແລ້ວເຮົາມາເວົ້າເສີມຂຶ້ນ. ອີ່ຫຍັງວະ? ອາຫານມັນມີປະ ເຂົ້າໃຈອີກບໍ່? ຕັ້ງໃຈນັ່ງອີກ. ອາຈານມີທ່າອອກກຳລັງກາຍແນະນຳ? ບິກ ຈັດໄປ. ອັນນີ້ຂໍເວົ້າຕາມຄວາມຈິງ ອາຈານເປັນຄົນທີ່ບໍ່ມັກອອກກຳລັງກາຍ. ເອົ້າ ລືມຖາມອາຈານ ອາຈານ ແຕ່ວ່າຊິອອກກຳລັງກາຍແບບໃດ? ແຕ່ວ່າຖ້າໃຫ້ເລືອກຢ່າງໜຶ່ງ ອາຈານຈະເລືອກການເຕັ້ນ ເພາະອາຈານມັກເຕັ້ນ. ອາຈານຈະມັກການເຕັ້ນແອໂຣບິກ ອັນນີ້ເພື່ອຊ່ວຍໃຫ້ສຸຂະພາບແຂງແຮງ. ມັນຈະກ່ຽວບໍ່ເນາະ? ຖ້າຜູ້ໃດຢາກເຫັນວ່າການເຕັ້ນແອໂຣບິກ ຫຼືວ່າການເຕັ້ນຕ່າງໆຂອງອາຈານນີ້ ສາມາດເຂົ້າໄປເບິ່ງໄດ້ທີ່ ໂຄສະນາ ທີ່ຮ້ານເຟສທູເຟສ ແລະກໍທີ່ສະຖາບັນຂົງຈື້ ຊັ້ນ 3 ເນາະ ຊັ້ນ 3 ສອນເຕັມໜ້ອຍໜຶ່ງ. ຕ້ອງໄປເບິ່ງທີ່ສະຖານທີ່ຈິງເທົ່ານັ້ນເນາະ. ອາຈານຊູໆເດ້ ອາຈານນີ້ຍ່າງໄປໂຮງຮຽນ. ບໍ່ໄດ້ເດີ ອັນນີ້ບໍ່ໄດ້ ບໍ່ແມ່ນຄວາມຈິງ ເພາະອາຈານບໍ່ໄດ້ຍ່າງໄປ. ຜີດອກ ກໍຄືຜີດອກ ຄັນຢາກເຫັນຕົວຈິງ ແລ້ວກໍໄປເບິ່ງຢູ່ຫໍຊີເກມ. ເອົາ ແລ້ວບີມີຫຍັງຢາກຖາມອີກບໍ່? ອາລິງ ມີຫຍັງບໍ່? ທີ່ຖາມໄປແລ້ວ. ເອົາອີກລະ ເອົາອີກ ເອົາອີກກໍໄດ້. ມີຫຍັງຊິຖາມອີກບໍ່? ມື້ນີ້ຮຽນໄປເຂົ້າໃຈຢູ່ບໍ່? 15 ນາທີ ຖາມແມ່ ຖາມແມ່ ຖາມແມ່. ຕົ້ມໝາກຖົ່ວໄໝ້ນະ ກິນໄດ້ບໍ່? ຕົ້ມໝາກຖົ່ວໄໝ້ກິນໄດ້ບໍ່? ຕົ້ມໝາກຖົ່ວໄໝ້ນີ້ ມັນຄືຊິກິນບໍ່ໄດ້ແລ້ວ ນະ ມັນດີຕໍ່ສຸຂະພາບບໍ່? ບໍ່ດີ ເພາະວ່າມັນໄໝ້ແລ້ວເດ້ ເຮັດໃຫ້ ເກີດມະເຮັງ. ເອີ ມັນເກີດມະເຮັງ ມັນດຳໝົດແລ້ວເດ້ ຊິກິນແລ້ວເດ້. ບໍ່ຕ້ອງກິນ. ມັນດຳເຄິ່ງໜຶ່ງເດ້. ກໍກິນເຄິ່ງໜຶ່ງ ຕັດເຄິ່ງເອົາໄດ້ບໍ່? ບໍ່ໄດ້ ເພາະວ່າເຄິ່ງໜຶ່ງມັນດຳ ກໍຄືດຳໝົດຫັ້ນແຫຼະ. ຍິນບໍ່? ຍິນບໍ່? ທຸກຄົນຍິນບໍ່? ຢ່າໄປກິນເດີ ແລ້ວກໍຢ່າອອກໄປນອກເທື່ອ. ມີຫຍັງຢາກຖາມອີກບໍ່? 15 ນາທີພຸ້ນເລີຍ. ມື້ນີ້ຂ້ອຍແຊ່ໝາກຖົ່ວໄວ້ຊິທັນບໍ່? ຮະ? ຂ້ອຍແຊ່ໝາກຖົ່ວໄວ້ໃໝ່ ມັນຊິທັນບໍ່? ມັນລ່າສຸດມັນໄໝ້ໄປແລ້ວ ແລ້ວຊິເຮັດໃໝ່. ມັນຕ້ອງໃຊ້ຈັກຊົ່ວໂມງລະໃນການແຊ່? ໃນອັນນັ້ນເຂົາເຈົ້າຂຽນແມ່ນ 12 ຊົ່ວໂມງ. ກໍແຕ່ ຕອນນີ້ 2 ຕອນນີ້ 1 ເດືອນ. ທີ່ຈິງແຊ່ມື້ເຊົ້າກໍທັນໄດ້ແລ້ວ ແຕ່ວ່າຕອນນີ້ບໍ່ຮູ້ວ່າຊິທັນ. ເອົາບ່ວງໃສ່ ແລ້ວກໍເອົານ້ຳຮ້ອນໃສ່ ຕົ້ມເລີຍ. ເອີ ກໍເອົາຄຳຕົ້ມນ້ຳຮ້ອນລະແຊ່ ແລ້ວບັດນັ້ນລະມັນບາດ. ແລ້ວເອົາບ່ວງຈຶກເຂົ້າໄປ. ເອົາໃສ່ໄງ. ເນາະ ບົດຮຽນລະສິ ຍັງມີບໍ່? ຖ້າບໍ່ມີຈະຖາມຄືນ. ມີ. ເອົ້າ ມີ ມີວ່າ ຖາມເລີຍ. ຖາມວ່າຢູ່ທີ່ເອັມມັນ ເຂົາໄດ້ໃສ່ສານເຄມີບໍ່ລະລາຍບໍ່? ຊື້ມາກິນຕະຫຼອດ ເລີຍ ເຮັດກິນຕະຫຼອດ. ເຮັດເຄັມ ເຄັມ ນ້ອງບໍ່ຮູ້ກໍຖາມລາວເລີຍ. ມັນ ເຫັດເຂັມ ເຫັດເຂັມມັນ ຕອນເຂົາເພາະລ້ຽງ ເຂົາກໍຈະໃສ່ສານເຄມີເຂົ້າໄປເນາະ. ເວລາເຮົາຊື້ມາກິນ ເຮົາຕ້ອງລ້າງ ແລ້ວກໍແຊ່ນ້ຳເກືອໄວ້ປະມານ ຄືຊິຢູ່ແລ້ວ ຄັນເຮົາຕົ້ມມັນກໍອັນນັ້ນ. ແມ່ນ ຄັນເຮົາຕົ້ມມັນກໍລະລາຍສານ ແຕ່ວ່າຄັນຊິລ້າງສານພິດອອກແທ້ໆ ກໍຄືເຮົາຄວນຊິລ້າງໃຫ້ມັນສະອາດ ແລ້ວກໍເອົາໄປແຊ່ນ້ຳເກືອໄວ້ປະມານ 10 ຫຼືວ່າ 15 ນາທີ ບໍ່ນີ້. ສະຫຼຸບກໍຄືມັນມີ ເພາະວ່າມັນໄດ້ຜ່ານ ທຸກຢ່າງທີ່ເຮົາຊື້ມາກໍຄືການໄປ ເຮົາບໍ່ຮູ້ເລີຍວ່າເຂົາເຈົ້າໃສ່ຫຍັງແດ່. ຖ້າເຮົາປູກເອງກໍ ເຮົາກໍໝັ້ນໃຈໄດ້. ອັນນີ້ເຂົາເຈົ້າ ເຮົາບໍ່ໄດ້ປູກເອງ ກໍບໍ່ຮູ້ວ່າເຂົາເຈົ້າໃສ່ຫຍັງ. ແມ່ນຢູ່ ອັນນ້ຳຮ້ອນຫັ້ນ ເຮົາແກງແລ້ວ ເຂົາເຈົ້າວ່າສານເຄມີມັນອອກ ແຕ່ວ່າສານເຄມີຫັ້ນມັນບໍ່ໄດ້ຕາຍຍ້ອນນ້ຳຮ້ອນໃດ. ເຮົາເອົານ້ຳຮ້ອນລ້າງມັນກໍບໍ່ອອກ ມັນອອກໜ້ອຍໜຶ່ງ ແຕ່ຍັງໃດມັນກໍຍັງມີສານເຄມີທີ່ຕົກຄ້າງຢູ່ໃນອາຫານຈານນັ້ນ. ບໍ່ມີ ບໍ່ມີ ດີໄປເບິດຕົວ. ຄືເຮົາຮຽນມາຫັ້ນແຫຼະ ເຫັນບໍ່ ປັດຈຸບັນນີ້ມັນອີ່ຫຍັງມັນກໍເປັນສານເຄມີໝົດ ມັນບໍ່ຄືຄົນສະໄໝແຕ່ກີ້ ສະໄໝແຕ່ກີ້ມັນທຳມະຊາດ ເຂົ້າອີ່ຫຍັງກໍມີສານເຄມີ ເພາະວ່າ ເຮົາໄປສີດຢາຂ້າແມງວັນ ຂ້າອີ່ຫຍັງ ສີດຂ້າ ເອົາໄວ້ດອກ. ແຕ່ກີ້ປູກບໍ່ໄດ້ ກໍຄືບໍ່ໄດ້ ແຕ່ກີ້ນີ້ ແລ້ວແມ່ນຫຍັງນີ້ບໍ່ຕາຍ. ຕໍ່ໄປກໍຄື ຄັນເຮົາກິນອາຫານຫຼາກຫຼາຍສີສັນ ກໍຄືຫຼາກຫຼາຍຊະນິດພວກນີ້ແມ່ນບໍ່ ກັບໂຕນີ້ຫັ້ນ ມັນຈະແຕກຕ່າງ ຫຼືວ່າຮ່າງກາຍຂອງເຮົາຈະເປັນແນວໃດ? ແຕກຕ່າງ. ຄັນກິນທຳອິດ ເຮົາຊິຄືຮູບໂຕໃດ? ກໍຄືໂຕນີ້ຫັ້ນນະ ກໍຄືໂຕທີ່ວິກເວົ້າໄປຮູບນີ້ ອາຫານທີ່ຫຼາກຫຼາຍສີສັນ ກໍຄືພວກຂະໜົມບໍ ປີ້ງບໍ ພວກນີ້ ເຮັດນັ້ນເຮັດນີ້ ຊູຊິ ຊູຊິອີ່ຫຍັງ ຊູຊິ ກິນລະມັນຈະຊ່ວຍເຮົາ ຮ່າງກາຍເຮົາເຕີບໂຕໃນແບບທາງໃດ ກໍຄືທາງຂ້າງ ສູງຂຶ້ນ ຕຸ້ຍຂຶ້ນ ຕຸ້ຍຂຶ້ນ. ມັນຈະຕຸ້ຍ ແລ້ວກະມີພຸງຢ່ອນອອກມາ ໜ້າເຮົາກໍຈະເປັນສິວ ນີ້ ເປັນສິວ ແລ້ວກະຈ່ອຍຜອມ ແມ່ນລາວເລີຍ ຈ່ອຍຜອມ ແລ້ວກະຄັນວ່າເຮົາກິນອາຫານພວກນີ້ທີ່ມີປະໂຫຍດ ເບິ່ງໃນອັນນີ້ມັນຈະມີທັງ ມັນຈະມີສານອາຫານຄົບບໍ່? ມັນບໍ່ສົມບູນແນວໃດ? ຜັກມັນໜ້ອຍ ເຮົາທີ່ຈິງຕ້ອງກິນຜັກຫຼາຍໆ ເອົາຜັກມາເຕີມໃສ່. ແລ້ວປານີ້ມັນໄດ້ຫຍັງແດ່? ປາໄດ້ຄາໂບ ເອີຍ ໂປຣຕີນ. ຖືກຕ້ອງ ໄດ້ໂປຣຕີນ ໄມ່ຄາໂບເດ້ ລະໝາກເລັ່ນ ເອີຍ ບໍ່ແມ່ນ ໝາກເຜັດໃຫຍ່ນີ້ເດ້ ໝາກເຜັດຫວານ ມັນມີວິຕາມິນ ແຮ່ທາດ ແລະ ໃຍອາຫານ. ໝາກເລັ່ນເດ້? ຄືກັນ ຜິວງາມ. ອັນນີ້ເດ້ ອັນນີ້ເດ້ ນ້ຳມັນນີ້ເດ້? ນ້ຳມັນມະກອກ. ກໍໄຂມັນໄງ ໄຂມັນລະ ນ້ຳມັນມະກອກມັນໄຂມັນດີຫຼືບໍ່ດີ? ໂອ້ຍ ໄຂມັນດີ ເພາະວ່າມັນມາຈາກເຄື່ອງດື່ມ ກໍແມ່ນມາຈາກສັດ ມັນເປັນໄຂມັນທີ່ອີ່ມໂຕ ອີ່ມໂຕ ອີ່ມໂຕແລ້ວ. ຖືກຕ້ອງເນາະ. ໂອ້ ມື້ນີ້ສາວຄຳເຮົາເກັ່ງຫຼາຍ ຕົບມືຊົມເຊີຍ. ແລະຕໍ່ໄປກໍຄື